ເຫຼືອເຊື່ອສຸດໆ ເປັນຢູທູບເບີ ເປັນຄຣີເອເຕີກັນທັງຊອຍ ເພາະສຽງວິຫົກ ແລະ ກໍເພາະບ້ານນ້ອງອະອາຍຕັ້ງຢູ່ຊອຍນີ້. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນເດິກໆດື່ນໆ ຍັງບໍ່ທັນຫຼັບ ຍັງບໍ່ທັນນອນເທື່ອທ່ານຜູ້ຊົມ. ມາພົບມາພໍ້ກັນຄລິບນີ້ ຢາກຈະມາໂອ້ມາລົມ ຢາກຈະມານຳສະເໜີເລື່ອງລາວທີ່ມັນເກີດຂຶ້ນເນາະ ຢູ່ບໍລິເວນອ້ອມແອ້ມສຳນັກງານຂອງໝໍລຳວົງສຽງວິຫົກ ແລະ ບໍລິເວນໜ້າບ້ານຂອງນ້ອງອະອາຍ. ວົງໝໍລຳນີ້ ຄັນເອີ່ຍເຖິງວົງໝໍລຳ ພວກເຈົ້າກໍຄົງຈະໄດ້ຮູ້ກັນແລ້ວແຫຼະວ່າ ໝໍລຳນີ້ເຂົາເອີ້ນວ່າໝໍລຳໝູ່ ເປັນໝ່ອງທີ່ສ້າງການສ້າງງານ ສ້າງລາຍຮັບໃຫ້ກັບສະມາຊິກວົງ ຜູ້ທີ່ມາເຮັດວຽກເຮັດວານຳທ່ານຜູ້ຊົມ. ເຮົາກໍຈະໄດ້ຮູ້ ແລະ ເຂົ້າໃຈແບບນັ້ນ. ແຕ່ພວກເຈົ້າຮູ້ບໍ່ ປັດຈຸບັນນີ້ ຍຸກນີ້ນະ ມັນເປັນຍຸກໂຊຊຽວ ຍຸກຢູທູບ ຍຸກແຟນເພຈ ຍຸກຄລິບຣຽວ ຍຸກຄຣີເອເຕີ ຜູ້ທີ່ເຂົາເຈົ້າຫາເງິນທາງອາກາດ ແລ້ວກໍຜູ້ທີ່ນອກຈາກເນາະ ນອກຈາກສະມາຊິກໝໍລຳແລ້ວນະ ທາງວົງໝໍລຳຍັງມີອິດທິພົນຕໍ່ກຸ່ມຄົນຢູ່ອ້ອມຂ້າງສຳນັກງານ ກຸ່ມຄົນທີ່ຢູ່ບໍລິເວນອ້ອມແອ້ມເຮືອນນາງເອກ ເຮືອນໂຕຊູວົງ ເປັນຕົ້ນແມ່ນອ້ອມແອ້ມເຮືອນນ້ອງອະອາຍ. ເມື່ອກ່ອນນີ້ຕອນນ້ອງອະອາຍບໍ່ມາຢູ່ນີ້ ຄຣີເອເຕີກໍມີບໍ່ຫຼາຍ ມີບໍ່ກີ່ເທົ່າໃດຄົນ, ແຕ່ຫຼັງຈາກນ້ອງອະອາຍໄດ້ມາຊື້ເຮືອນຢູ່ຫັ້ນແລ້ວນະທ່ານຜູ້ຊົມ, ແລ້ວບັດນີ້ລົດຂອງສຽງວິຫົກ ທຸກຄັ້ງທີ່ຈະອອກໄປທຳການສະແດງ ກໍຈະຕ້ອງໄດ້ມາຈອດກັນຢູ່ບໍລິເວນເດີ່ນໂຮງຮຽນເນາະ ທີ່ມໍ່ໆກັບເຮືອນອະອາຍນັ້ນແຫຼະທ່ານຜູ້ຊົມ. ເດີ່ນໂຮງຮຽນກັບເດີ່ນວັດບໍ ຄັນຈຳບໍ່ຜິດນະ. ມັນກໍຊິມາຕໍ່ແຖວກັນເປັນຂະບວນຂະບວນຢູ່ຫັ້ນ ແລ້ວກໍຈະມີຄົນໜຶ່ງເປັນຄຣີເອເຕີທີ່ຖ່າຍ ຂໍເອີ່ຍຊື່ເອີ່ຍນາມເພິ່ນເຮັດໄດ້ດີ ກໍຄືແມ່ໝໍລຳ ເພິ່ນຈະຖ່າຍເປັນປະຈຳ ເປັນປະຈຳ. ເພິ່ນເປັນຄົນຮັກຄົນແພງອະອາຍກັບຍາຍລຳ ຍາລຳ ທ່ານຜູ້ຊົມເນາະ. ເຮືອນເພິ່ນກໍຢູ່ຊ້າຍສວຍກັບເຮືອນອະອາຍ ຖ່າຍຮູບກໍຫັນກ້ອງມາກໍເຫັນກັນ ເພິ່ນກໍຖ່າຍເປັນປະຈຳເນາະ. ໂອ້ ເພິ່ນກໍບໍ່ທຳມະດາເດ້ ເພຈເພິ່ນກໍໄດ້. ຫຼັງຈາກນັ້ນ ເຫັນແມ່ໝໍລຳເຮັດແລ້ວໄປດ້ວຍດີ ການທີ່ເຮັດຄລິບເຮັດຂ່າວກ່ຽວກັບອະອາຍ ແລະ ກ່ຽວກັບຂະບວນລົດຂອງສຽງວິຫົກ ບາດນີ້ຄົນນີ້ເຫັນ ຄົນນີ້ກໍເຮັດຕາມ ຄົນນັ້ນກໍເຮັດຕາມ. ອ້າວ ແລ້ວບັດນີ້ທັງຊອຍບາດນີ້ ທັງຊອຍບາດນີ້ ທ່ານຜູ້ຊົມ ເຊິ່ງມື້ເຊົ້ານີ້ກໍເປັນອີກມື້ໜຶ່ງທີ່ຂະບວນລົດສຽງວິຫົກພາກັນອອກເດີນທາງ ໂດຍມີລົດຕູ້ນ້ອງອະອາຍມາຈອດກ່ອນ. ແມ່ໝໍລຳກໍຖ່າຍທອດມາໃຫ້ພວກເຮົາເບິ່ງ. ນອກຈາກແມ່ໝໍລຳແລ້ວ ມີອີກສອງຄົນ ສາມຄົນ ທີ່ມາກອງກັນຢູ່ໜ້າບ້ານແມ່ໝໍລຳ. ນອກຈາກມາຢູ່ໜ້າບ້ານແມ່ໝໍລຳແລ້ວ ກໍຈະຍັງຢູ່ອີກຕາມເຮືອນຊານບ້ານຊ່ອງຂອງໃຜຂອງມັນເດ້. ກໍເຫັນເຂົາເຈົ້າຖ່າຍຄລິບຂະບວນລົດອອກໄປຢູ່ ທ່ານຜູ້ຊົມເຫັນບໍ່ລະ? ໝໍລຳບໍ່ໄດ້ສ້າງການສ້າງງານໃຫ້ກັບສະມາຊິກໂດຍສະເພາະເດ້. ຍັງສ້າງການສ້າງງານ ຊ່ວຍເຫຼືອຄົນໃນຊຸມຊົນ ຄົນໃນພື້ນທີ່. ລາຍລະອຽດໃຫ້ທຸກຄົນໄປຊົມຄລິບເຫຼົ່ານີ້ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ. ເຫັນບໍ່ທຸກຄົນ? ເປັນຕາສະອອນບໍ່? ເພາະວ່າສຳນັກງານວົງສຽງວິຫົກນີ້ລ້ຽວເຂົ້າທາງໂຄ້ງບ້ານນ້ອງອາອາຍໄປ ມັນບໍ່ມີໝ່ອງຈອດລົດເມລົດບັສ ບໍ່ມີໝ່ອງຈອດ ພື້ນທີ່ກໍຄ່ອນຂ້າງວ່າຄັບແຄບ ແລະ ເສັ້ນທາງກໍເສັ້ນທາງແຄບ ຈຶ່ງເອົາລົດມາຈອດໄວ້ແຖວເສັ້ນທາງໃຫຍ່ທີ່ລຽນກັນສັບລາບຢູ່ ເຊິ່ງມັນເໝາະແກ່ການເຮັດຄອນເທັນ ມັນເໝາະແກ່ການເຮັດຄລິບລຽວ ຄຣີເອເຕີທັງຫຼາຍ ເຫັນບໍ່ລະ? ບໍ່ຈຳເປັນຕ້ອງລົງທຶນລົງແຮງອີ່ຫຍັງຫຼາຍ ຂໍພຽງແຕ່ ໂອ້ ມື້ນີ້ສຽງວິຫົກເຂົ້າມາໃນສຳນັກງານເດີ ພັກແຮມ ໂອ້ ມື້ນີ້ສຽງວິຫົກກຳລັງອອກໄປເດີ ເພາະວ່າຂະບວນມັນບໍ່ໄດ້ມີຄັນສອງຄັນນີ້ ມັນຫຼາຍຄັນເດ້ ບໍ່ແມ່ນເປັນເຈັດແປດຄັນບໍ ສອງວົງຮວມກັນກໍເປັນ 10 ກວ່າຄັນ ທ່ານຜູ້ຊົມເອີຍ. ໂດຍສະເພາະນ້ອງອາອາຍ ເວລາເຂົ້າບ້ານກໍຊິມາຈອດຈຶກຢູ່ໜ້າຫັ້ນ ເວລາຊິອອກໄປກໍລົດກໍມາທຽບໃສ່ໜ້າບ້ານ ເຊິ່ງຄຣີເອເຕີຢູ່ທາງບໍລິເວນອ້ອມຂ້າງເຮືອນອາອາຍ ໄດ້ປຽບກ່ອນໝູ່ ບໍ່ຈຳເປັນຕ້ອງເດີນທາງມາໄກ ເຫັນລົດອາອາຍມາທຽບປຶບ ກໍເປີດປະຕູມາຖ່າຍໂລດ ໂອ້ ອາອາຍກຳລັງຊິອອກໄປ ມື້ນີ້ລົດຂະບວນອາອາຍໄປແລ້ວ ລົດປະຈຳຕຳແໜ່ງ ລົດບ້ານ ກໍວ່າກັນໄປ ເຊິ່ງມັນເປັນພາບບັນຍາກາດທີ່ອົບອຸ່ນແໝ ທຸກຄົນ ອົບອຸ່ນ ສ້າງການສ້າງງານໃຫ້ຄົນພື້ນທີ່ ເອື້ອເຟື້ອເຜື່ອແຜ່ໃຫ້ກັນ ແລ້ວສິ່ງທີ່ວົງໝໍລຳໄດ້ກໍຄື ມີຄົນອື່ນ ມີຄຣີເອເຕີມາໂຄສະນາໃຫ້ຟຣີໆ ໂດຍທີ່ບໍ່ໄດ້ເສຍຫຍັງ. ບາດນີ້ຄຣີເອເຕີໄດ້ຫຍັງ? ສິນລະປິນໂດ່ງ ສິນລະປິນດັງ ເຮົາໄປຖ່າຍຄລິບເພິ່ນ ຍອດວິວກໍລື່ນໄຫຼດີ ຜູ້ຕິດຕາມກໍເພີ່ມຂຶ້ນໄວ. ນ້ຳເພິ່ງເຮືອ ເສືອເພິ່ງປ່າ ຄຳນີ້ມັນບໍ່ຜິດ ທ່ານຜູ້ຊົມເອີຍເນາະ. ແລະ ຂ້ອຍກໍເຊື່ອວ່ານອກຈາກສີ່ໜ້າຫ້າຄົນນີ້ ມັນຍັງຊິມີຫຼາຍຂຶ້ນອະນາຄົດ ເພີ່ມຂຶ້ນ ເພີ່ມຂຶ້ນ ເພາະນ້ອງອາອາຍໃຫຍ່ຂຶ້ນ ແລ້ວກໍມີປະສົບການຫຼາຍຂຶ້ນ ກະແສຊື່ສຽງກໍຈະເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ. ຕໍ່ນີ້ໄປ ທັງຊອຍ ທັງຮ່ອມ ທັງໝູ່ບ້ານ ຈະກາຍເປັນຄຣີເອເຕີ ກາຍເປັນຢູທູບເບີຂຶ້ນ ໂດຍບໍ່ມີໃຜຮູ້ໂຕເລີຍເດ້ຕໍ່ນີ້ໄປ ເພາະວ່າທຸກມື້ນີ້ນະ ໂລກໂຊຊຽວມັນຫຼາຍ ເດັກຫົວສະໝັກກອກກໍຮູ້ຫຼິ້ນແອັບຟ້າ ມີເພຈເປັນຂອງຕົນເອງ ມີບັນຊີເປັນຂອງຕົນເອງ ທຸກຄົນມັກຖ່າຍຄລິບຖ່າຍຮູບລົງຢູ່ແລ້ວ. ເພາະສະນັ້ນແລ້ວ ຢາກເຫັນຊຸມຊົນນີ້ ຢາກເຫັນຊຸມຊົນໜ້າບ້ານອາອາຍເປັນຢູທູບເບີກັນໝົດທຸກຫຼັງຄາເຮືອນ ມັນຄົງຈະເປັນເລື່ອງລາວທີ່ດີ ທ່ານຜູ້ຊົມ FC ແຟນຄລັບ. ເອົ້າ ສຳລັບຄລິບນີ້ກໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ມື້ນີ້ກໍນ້ອງອາອາຍກັບສຽງວິຫົກກໍກຳລັງກຽມຕົນກຽມໂຕຈະຂຶ້ນຄອນເສີດ ປັດຈຸບັນນີ້ໜ້າຈະເລີ່ມຕົ້ນແລ້ວລະ. ຜູ້ໃດຢາກເບິ່ງຄວາມມ່ວນຄວາມມັນຂອງນົກພົງສະກອນຂອງນ້ອງອາອາຍ ກໍເຂົ້າໄປເບິ່ງເພຈຫຼັກຂອງສຽງວິຫົກໄດ້. ສຳລັບຄລິບນີ້ກໍເອົາໄວ້ສ່ຳນີ້ລະ. ສະບາຍດີ.